ເຈົ້າ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍເປັນມື້ງາມຍາມດີພີ່ນ້ອງ ທາງບ້ານພູແກ້ວ ເພິ່ນໄດ້ເຮັດບາຍສີສູ່ຂວັນເນາະ ແລ້ວກໍເຮັດພິທີມອບໃບຍ້ອງຍໍໃຫ້ທ່ານບັນດິດ ດວງພະຈັນ ທີ່ເພິ່ນມາຊ່ວຍເຫຼືອເລື່ອງເອົາດິນເຂົ້າສິນຂອງວັດບ້ານຄູນແກ້ວ. ມື້ນີ້ວັນທີ 10 ເດືອນ 4 ປີ 2025 ພີ່ນ້ອງ ເຮັດໄວ້ເປັນທີ່ລະລຶກເນາະ ເພື່ອອະນາຄົດຕໍ່ໄປລູກຫຼານ ເພື່ອຈະໄດ້ຮູ້ວ່າທ່ານບັນດິດ ດວງພະຈັນ ເພິ່ນໄດ້ສົມທົບທຶນ ເປັນວັດຖຸ ເປັນຊັບສິນ ເປັນເງິນ ເປັນດິນເປັນດອນໃຫ້ຮູ້ໄວ້ເນາະພີ່ນ້ອງ. ແຕ່ມື້ນີ້ເພິ່ນເອົາດິນເຂົ້າສິນຫັ້ນ ແລ້ວທາງບ້ານກໍຖືໂອກາດເຮັດບາຍສີສູ່ຂວັນ ເພື່ອມັດຂໍ້ຕໍ່ແຂນໃຫ້ເພິ່ນ ແລ້ວກໍມອບໃບຍ້ອງຍໍ ເພື່ອເປັນທີ່ລະລຶກ. ຈັກໜ້ອຍເຮົາມາສືບຕໍ່ງານນຳກັນພີ່ນ້ອງ. ອັນນີ້ເສີບໆ ຍັງຖ້າຫົວໜ້າເພິ່ນມາຢູ່ພີ່ນ້ອງ. ເຈົ້າພາບໃຫຍ່ເພິ່ນນະ ເຈົ້າພາບໃຫຍ່ຄົນຫຼໍ່ເພິ່ນ. ໂອ້ ມີຂະໜົມມາຕ້ອນເດ້ພີ່ນ້ອງເອີຍ. ເຈົ້າພາບໃຫຍ່ມີຂະໜົມມາຕ້ອນໃສ່ພາຂວັນ. ທ່ານບັນດິດ ດວງພະຈັນເຮົາລະພີ່ນ້ອງເອີຍ. ກະຄົນຫົວໜ້າ ເຈົ້າອາວາດໃຫຍ່ນີ້ກໍໄດ້. ໂອ້ ຖືວ່າສ່ຳນັດກັນມາເລີຍເນາະ. ຫົວໜ້າໃຫຍ່ເພິ່ນນີ້ກໍໄດ້. ອັນນີ້ທີມງານກະກຽມພັນໝາກເບັງພີ່ນ້ອງ. ກະກຽມງານນ້ອຍໆ ແຕ່ອົບອຸ່ນພີ່ນ້ອງເອີຍ. ກໍເປັນຄວາມສາມັກຄີຂອງບ້ານຄູນແກ້ວເຮົາພີ່ນ້ອງ. ຍັງຖ້າໝໍພອນມາເພື່ອເຮັດພິທີບາຍສີສູ່ຂວັນເນາະ. ສະນັ້ນເພິ່ນກໍຊິໄດ້ຈັດພິທີມອບໃບຍ້ອງຍໍຫັ້ນໃຫ້ເພິ່ນເນາະ. ນີ້ກໍເປັນເຖົ້າແກ່ແນວໂຮມບ້ານເນາະ ເພິ່ນມາເປັນສັກຂີພະຍານ. ນີ້ ເຖົ້າແກ່ແນວໂຮມໃຫຍ່ແລ້ວນີ້ເນາະ. ອັນນີ້ຢູ່ໃນຄະນະເພິ່ນ ມາກະກຽມງານຊ່ອຍກັນແຕ່ເຊົ້າເລີຍພີ່ນ້ອງ. ມີຄະນະ ອັນນີ້ນາຍບ້ານຄຳບາງເພິ່ນພີ່ນ້ອງ ນີ້ ນາຍບ້ານໄຂ່ທອງເພິ່ນກັບເອື້ອຍໃຫຍ່ເພິ່ນນີ້ເນາະ. ເປັນຄະນະ ອັນນີ້ທ່ານພົມມະລາ ແລ້ວກໍທ່ານສຸລິຍົງຄົນຫຼໍ່ກໍມາພີ່ນ້ອງ. ແລະພີ່ນ້ອງ ຮີດຄອງປະເພນີລາວເຮົາເນາະ ເປັນໄກ່ຂວັນ ເປັນດອກໄມ້ທູບທຽນ ຄົບພີ່ນ້ອງເອີຍ. ເປັນເບຍເປັນນ້ຳ. ເອົາ ຈັກໜ້ອຍພໍ້ກັນພີ່ນ້ອງ ຊິມີວິທີການແນວໃດເພີ່ມຕື່ມເນາະ. ສະນັ້ນ ການເຂົ້າກໍບໍ່ເຄີຍເຮັດຈັກເທື່ອ ແຕ່ຄືເປັນຄວາມກ່ຽວມາເນາະ ປີນີ້ກໍຖືວ່າຄົນທີ່ສົນໃຈຢາກເຮັດ ຢາກງ່າຍສະດວກເຮັດເນາະ ຖ້າວ່າມັນມ່ວນຊື່ນ ປີໜ້າກໍເຮັດໃຫຍ່ຂຶ້ນ. ເພາະວ່າອັນນີ້ກໍເຊິ່ງວ່າເປັນເຕົ້າໂຮມຄວາມສາມັກຄີອັນໜຶ່ງເນາະ. ສະນັ້ນ ປີນີ້ອັນພິເສດຂອງເຮົາກໍພາກສ່ວນຂອງການພາກເມືອງກໍມາຮ່ວມນຳເນາະ ແລະກະທາງຫຼາຍບໍລິສັດເນາະ ທ່ານບັນດິດເນາະ ເພິ່ນກໍມາຮ່ວມນຳ. ໂອ້ ທ່ານບັນດິດເພິ່ນກະສຳພັນສົດນຳເຮົາໄດ້ເນາະ ມາແຕ່ 1994 ເພິ່ນມາໄດ້ກໍ 30-40 ປີແລ້ວເນາະ. ເອົາ ເຮົາຈັກໜ້ອຍຈະໄດ້ບອກວ່າເຮົາເນາະ ເລື່ອງຂອງພື້ນທີ່ເນາະ ເລື່ອງຂອງພື້ນທີ່ຂອງສີສຸກຫວັງ ອັນນີ້ກໍ ເຈົ້າ ມາສາມທ່ານເນາະ ຍັງບໍ່ມາສອງທ່ານ. ພາກສ່ວນເພິ່ນກໍຊຸກຍູ້ຄົນລະຢ່າງກັນພີ່ນ້ອງ. ເພື່ອເປັນກຽດ ແລະກະຍ້ອງຍໍສັນລະເສີນຄັ້ງນີ້ ຂໍຮຽນທ່ານ ສຸລິຍົງ ໂຄຄຳ ຮອງເລຂາພັກເມືອງຄູນຄຳ ຄະນະປະຈຳພັກເມືອງຄູນຄຳ ເພື່ອເປັນກຽດມາມອບໃບຍ້ອງຍໍຄັ້ງນີ້ດ້ວຍເນາະ. ເພິ່ນເປັນກຽດເອົາເນາະ ເພິ່ນເປັນກຽດເອົາ. ເອົາ ເຊີນຖ່າຍຮູບເນາະ ເພື່ອເປັນບັນທຶກໄວ້ ເພາະວ່າມັນຊິໄດ້ຕິດໄວ້ໜ້າກະດານຂອງການ ເຊີນທຸກຄົນເນາະ. ມອບອາຊີບໃຫ້ຜູ້ຟັງ ໃຫ້ຢູ່ສຸກກາຍສະບາຍໃຈ ເດືອນນີ້ປີໃໝ່ ເອີ້ນວ່າເຮັດຢ່າພາມາຢ່າປຽກ ໃຫ້ເປັນລະບຽບຕໍ່ໄປ ອັນເຈັບອັນໄຂ້ ພະຍາດອັນເນົ່າ ທັງນອກທັງໃນ ໃຫ້ລົບໄປນັບປີເກົ່າ ໃຫ້ເບິດໃຫ້ຊ້ຳ ວ່າອັນໃດບໍ່ດີບໍ່ງາມ ຂໍຊົມຂໍປະ ຂໍຊ່ອຍຂໍຄວາມ ທັງເຈົ້ານີ້ ທັງເຈົ້າເມືອງເຮົາ ແລ້ວກໍຮອງເຈົ້າເມືອງ ແລ້ວກໍທັງຫົວໜ້າບໍລິສັດ ໄດ້ມາຄົບໜ້າຄົບຕາ ພ້ອມທັງຊາວບ້ານຂຸນແກ້ວ. ສະຣະນັງຄັດສາມິ ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ສິລິສັງ ຍາວະນິບານັງ ສະຣະນັງຄັດສາມິ. ມື້ນີ້ວັນນີ້ ວັນຕໍ່ໄປ ວັນນີ້ເປັນສຸກ ຂໍໃຫ້ປະຊາ ມື້ນີ້ວັນນີ້ ວັນຕໍ່ໄປ ມື້ນີ້ໃຫ້ບຸນເປັນທານ ຂໍໃຫ້ປະຊາ ມື້ນີ້ວັນນີ້ ມື້ນີ້ເປັນມື້ສຳຄັນ ນີ້ເປັນວັນຊາດ ກໍໂດຍບັງຄັບພະເຈົ້າແມ່ນພະເຈົ້າໃຫ້ຕາມາວ່າມາເດີ ພັນເອີຍ. ມື້ນີ້ແມ່ນມື້ວັນສຳຄັນ ນີ້ແມ່ນວັນມາ 3-4 ຊົ່ວໂມງ ນີ້ຕະຫຼອດ ວ່າເວໂຕວັນສາມີ ວັນນີ້ ວັນນີ້ ວັນຕໍ່ ວັນຕໍ່ໄປ ວັນນີ້ ທຳບຸນກັບພະກໍມາສາມີ ວັນນີ້ ວັນນີ້ ວັນຕໍ່